ສະບາຍດີຕອນແລງເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ກົບຈະພາທຸກຄົນມາເລາະແຄມຂອງ ພໍດີມາຊ້ອມເນາະ ມາອອກກຳລັງກາຍ ແລ້ວກໍເລີຍຊິພາທຸກຄົນເລາະເບິ່ງວ່າຊ່ວງນີ້ມັນເປັນຈັ່ງໃດເນາະ ຕະຫຼາດມືດແຄມຂອງ. ອັນນີ້ບັນຍາກາດເນາະ ດຽວຊິຖ່າຍໃຫ້ທຸກຄົນເບິ່ງຫົນທາງໄປເລີຍເນາະ. ສຽງທໍ່ອາດຈະດັງນະທຸກຄົນ. ຕອນນີ້ເວລາ 5 ໂມງເຄິ່ງເນາະ ກໍເລີ່ມຄຶກຄັກແລ້ວ ເຂົາເຈົ້າເລີ່ມກາງບູດເນາະ ຂາຍເຄື່ອງ. ຊອກບ່ອນຈອດລົດກ່ອນ. ລົດຫຼາຍນະທຸກຄົນເນາະ. ກົບກໍຍັງບໍ່ດີໄອເນາະທຸກຄົນ ກະຖືວ່າເບົາດີຂຶ້ນ. ໃຫ້ເບິ່ງບັນຍາກາດເນາະ. ຊ່ວງນີ້ອາກາດກໍຖືວ່າເຢັນທຸກຄົນ ບໍ່ໄດ້ຮ້ອນເນາະ. ເກີບຕ່າງໆ. ມື້ນີ້ຖືວ່າມິດເນາະ ເຂົາເຈົ້າບໍ່ເປີດເພງດັງ ມີແຕ່ເສື້ອຜ້າເລີຍທຸກຄົນ. ເຄື່ອງກິລາ. ໂອ້ ໄກ່ເນາະ ຂາຍໄກ່. Dior Chanel ອີ່ຫຍັງມີຄົບເນາະ ແບຣນ ແຕ່ວ່າແມ່ນອັນຂອງ Fake ນະທຸກຄົນ ຂອງ FAKE Fake ເນາະ. ນີ້ ໂສ້ງຊ້າງກໍມີເນາະ. ເຊື່ອວ່າຫຼາຍຄົນເບິ່ງຄລິບກົບອາດຈະຍັງບໍ່ເຄີຍເລາະເນາະ ກົບກໍເກັບພາບບັນຍາກາດໃຫ້ທຸກຄົນເບິ່ງ. ເວົ້າຫຼາຍກໍເຈັບຄໍເນາະ ກໍອາດຈະໃຫ້ທຸກຄົນໄດ້ຍິນສຽງສົດບັນຍາກາດຣຽວໆໄປເລີຍເນາະ. ເສື້ອຜ້າຊຸດນອນ. ນີ້ ໂຊນນີ້ກໍຈະເປີດເພງເນາະ ບາງບ່ອນກໍຈະບໍ່ເປີດ ບາງຮ້ານກໍເປີດ. ຮ້ານນີ້ຖືວ່າເປີດດັງ ລິຂະສິດເນາະ ເຮົາກໍຕ້ອງເວົ້າດັງໆເນາະ ຖ້າເຈີລິຂະສິດ. ຍ່າງກາຍໄປໄວໆກ່ອນ. ນີ້ເປັນສາຍແຂນເນາະ ຖືກເດີທຸກຄົນ ແນະນຳໃຫ້ມາເນາະ ມາຊື້ຢູ່ນີ້ ສາຍແຂນຈະຖືກ ຖືກກວ່າຢູ່ຫຼວງພະບາງຫຼາຍໆເລີຍ. ເພາະອັນນີ້ກໍເພງລິຂະສິດແລ້ວ ເຮົາກໍຕ້ອງແຣັບໃສ່ນະ. ໄປ ຍ່າງກາຍໄປໄວໆ ເຈີເພງລິຂະສິດກໍຄືຄລິບນີ້ຈະບໍ່ໄດ້ເງິນເນາະ ເຈົ້າຂອງເພງກໍຈະໄດ້ເງິນຢ່າງດຽວເລີຍ. ມັນກໍເລີຍຕ້ອງໄດ້ເວົ້າດັງໆໄປທຸກຄົນ. ເຮົາຍ່າງກາຍໄປໄວໆ ໂອ້ ເປີດເພງດັງໆ ຕ້ອງແຣັບໃສ່ເນາະ. ກະເປົາກໍມີຄົບເນາະ ທຸກແບຣນເລີຍ Dior Chanel ບາງທີຊື່ກໍອາດຈະປ່ຽນເນາະ Christian Dior Christian Dior ຊີ້ນະ. ກໍຫຼາຍຄົນມາແລ່ນເນາະ ມາແລ່ນແຄມຂອງ ກໍມາເລາະຊື້ເຄື່ອງນຳ. ນີ້ກໍເປັນເຄື່ອງລາວ ເບຍລາວ ເສື້ອຕົວຊ້າງ. ຖືວ່າຫຼາຍເດ້ທຸກຄົນ. ເຄສໂທລະສອກໂທລະສັບ ເຄື່ອງໃຊ້ຕ່າງໆເນາະ ເຄື່ອງນຸ່ງ ຂອງຝາກມາຊື້ຢູ່ນີ້ກໍໄດ້ເນາະ ຈະເປັນອັນຊູວາເນຍ ໂສ້ງຊ້າງ ບໍ່ຖ້າໄປຮອດຫຼວງພະບາງເນາະ ກໍມີ ອັນເດີແວກໍມີຄົບເນາະ CK ຄໍດຽວນັອກເນາະ ໂພມາ ກໍມີຄົບເລີຍ. ກູຊອກກູຊີເນາະ ຊຸດນອນເນາະທຸກຄົນ. ຜູ້ໃດຢູ່ເມກາກໍມາຊື້ເຄື່ອງນີ້ໄປໃສ່ຢູ່ພຸ້ນ ກໍບໍ່ມີຜູ້ໃດຮູ້ໄດ້ວ່າເປັນຂອງຝາເກເນາະ. ຍ່າງມາຮອດນີ້ກໍຈະມີອາເມຊອນຢູ່ນີ້ ແລະ ລະແວກສີຫອມເນາະ ເຂົາເຈົ້າກໍແປງທາງແລ້ວໝົດແລ້ວທຸກຄົນ ຖືວ່າແລ້ວໝົດແລ້ວ. ດຽວມື້ໜ້າພາເລາະເນາະ ມື້ນີ້ພາຍ່າງລະແວກນີ້ເບິ່ງ. ດຽວຂຶ້ນໄປເທິງພຸ້ນເບິ່ງ ຂຶ້ນໄປເທິງພຸ້ນ. ຍັງຍ່າງໄປໄກເນາະ ຍ່າງໄປໄກໄປຮອດອັນອາມາຣີພຸ້ນແຫຼະ. ຜູ້ໃດພັກຢູ່ອາມາຣີເນາະ ຍ່າງມາແຄມຂອງນີ້ໃກ້ໆເລີຍທຸກຄົນ ຍ່າງມາປຶບໃກ້ໆເລີຍ ຫຼືວ່າຂຶ້ນເປັນຮູບທອບບາເນາະ ຫຼຽວມາເບິ່ງກໍຈະເຫັນແຄມຂອງ ເຫັນວິວນ້ຳຂອງຝັ່ງນີ້. ດຽວຂຶ້ນໄປເທິງ ໄປເທິງກໍຈະເປັນສວນສະໜຸກເນາະ. ຜູ້ໃດພາລູກພາຫຼານມາທ່ຽວກະຕ້ອງມານີ້ແຫຼະ ຈຸດນີ້ແຫຼະ ມີຄົບເລີຍ. ແຕ່ເສັ້ນໂຕນີ້ແຕ່ກ່ອນຈະປິດທາງເນາະ ດຽວນີ້ແບບເຂົາເຈົ້າເປີດໃຫ້ລົດແລ່ນນະ ມັນກໍເລີຍແບບຂ້າມທາງຍາກ. ມັນເປັນວັນເວເນາະ ລົງໂຕນັ້ນຂຶ້ນເສັ້ນໂຕນັ້ນ ເສັ້ນລຽບຄອງໄປເລີຍພຸ້ນນະ. ສຽງເພງຕີກັນທຶດໆເລີຍ. ໂອ້ ມີຂາຍລົດອີກ ໄທທັນ. ສຽງເພງແບບຈະມີລົດຊິງຢູ່ລຸ່ມເດ້ ມີສະໄລເດີ ອັນສັດປຸມເປົ້າ ຮ້ານຕ່າງໆເນາະ. ເພງລິຂະສິດບໍ່ນີ້? ເພງລິຂະສິດບໍ່ວະ ຫຼືບໍ່ລິຂະສິດວະ? ດຽວນີ້ມີຂອງກິນວ່າ ເຊຍ ມີຂອງກິນຢູ່ລຸ່ມເດ້ນີ້. ຈະເປັນຍຳຈີນ ປີ້ງຕ່າງໆ ລູກຊີ້ນ ໄຂ່ລູກເນາະ. ເຮົາຍ່າງໜີເພງລິຂະສິດກ່ອນເນາະ ເພງດັງ ເພງດັງແຮງ. ດຽວສັດປຸມເປົ້າກໍມີຢູ່ລຸ່ມວ່າທຸກຄົນ. ຮ້ານຄ້າ ຮ້ານຂອງກິນຈະຢູ່ຝັ່ງນີ້ເນາະ ລຽບນີ້ ແລະ ຮ້ານສັດປຸມເປົ້າກໍຈະຢູ່ລະແວກນີ້ ສະໄລເດີ ສ່ວນລົດຈັກ ລົດຈັກວ່າຊັ້ນ ລົດຊິງ ລົດອີ່ຫຍັງວະ ກໍລົດຊິງເນາະ. ແລ້ວກໍມີຊິງຊ້າສະຫວັນເນາະ ສອງອັນຢູ່ຫັ້ນເດ້. ອາມາຣີ ອາມາຣີຈະຢູ່ຫັ້ນເນາະທຸກຄົນ ເຫັນບໍ່ ຕຶກຢູ່ຫັ້ນເນາະ ສູງໆກັນເລີຍ. ພັກຢູ່ນີ້ດີສຸດ ຫຼູສຸດ ກໍບໍ່ຫຼູສຸດເນາະ ແຕ່ກໍຖືວ່າຕິດທັອບລະໄປ ຕິດທັອບຢູ່ອັນລະແວກຕົວເມືອງເນາະ. ອັນນີ້ໃກ້ໆເລີຍເດ້ ເຫັນບໍ່ ອາມາຣີເດ້. ພໍແຕ່ລົງຈາກອາມາຣີມານະ ມັນຈະມີຂອງກິນເນາະ ເຕັມແຄມທາງຢູ່ຝັ່ງນີ້ເລີຍ. ຜູ້ໃດມາທ່ຽວ ມີແຜນມາທ່ຽວໃນເດືອນໜ້າ ຫຼືວ່າປີໜ້າເນາະ ກໍເບິ່ງໄວ້ທຸກຄົນ. ກົບແນະນຳໂຕນີ້ເນາະ ອາມາຣີ ຈອງເລີຍ. ຄົນກໍມາເບິ່ງຕາເວັນຕົກຢູ່ນີ້ຫຼາຍເນາະ. ນ້ຳຂອງມັນຈະກັ້ນນີ້ເລີຍ ມັນຈະກັ້ນເປັນສອງລັອກເນາະ. ເດ້ ນີ້ກໍນ້ຳຂອງຄືກັນທຸກຄົນ ແລ້ວພຸ້ນກໍນ້ຳຂອງ ອັນນີ້ແມ່ນດິນກັ້ນ. ແຕ່ກ່ອນນະ ຄົນເມກາມາທ່ຽວເນາະ ແລ້ວເຂົາເຈົ້າຈະພັກເອສຕັນບະ ຢູ່ພຸ້ນເນາະ ມັນຈະໄກ ໄກຕົວເມືອງໜ້ອຍໜຶ່ງ ແລ້ວມັນກໍຕິດແຄມຂອງ. ແຕ່ບັດນີ້ອາມາຣີເປີດລະ ແລະ ໂຕນີ້ພັດມັນໃກ້ເນາະ ໃກ້ ຍ່າງໄປສີຫອມກໍໃກ້ໆນີ້ ຂອງກິນ ຍ່າງມາແຄມຂອງກໍໃກ້ໆ ຊິຍ່າງໄປເທິງພຸ້ນກໍໄດ້ເນາະ ມັນຈະມີຮ້ານອາຫານຢູ່ເທິງ ລະແວກລຽບຂອງນີ້ ຖືວ່າຢູ່ນີ້ມີຄົບເລີຍ ຖືວ່າໃຈກາງເມືອງເລີຍໂຕນີ້. ຍ່າງໄປສີຫອມໃກ້ໆ ບາບໍ ເລົາ ລະແວກນີ້ກໍມີເນາະ ມີຫຼາຍເລີຍ. ບັນຍາກາດທຸກຄົນ ມື້ນີ້ກໍໃສ່ເສື້ອວັນນະຟິວເນາະ. ໃກ້ຊິໝົດແລ້ວເນາະທຸກຄົນ. ຜູ້ໃດຢາກຊັບພອດໄອໂຊ ຊັບພອດຟິວ ຄາເປີ ກໍສັ່ງຊື້ໄດ້ເນາະ. ເມກາກໍຊິຝາກໄປ ເຫັນໄອໂຊວ່າເນາະ ຜູ້ໃດຢູ່ເມກາ ແຕ່ລາຄາກໍບໍ່ຮູ້ເນາະວ່າລາຄາເທົ່າໃດ ເອົາຈັກດອນເນາະ ບໍ່ເກີນ 40 ດອນດອກ ປະມານນີ້ເນາະ. ຊັບພອດຟິວເນາະ ຜູ້ໃດຮັກຟິວ. ນີ້ເທບພະບຸດ ອັນນີ້ພາສາລາວເປັນເທບພະບຸດຫົວລ້ານເນາະ ນີ້ເນາະ ແລ້ວກໍວັນນະຟິວ ວັນນະຟິວ. ມັກໂຕນີ້ ມັກເວີຊັນນີ້. ເອົາໃຫ້ທຸກຄົນເບິ່ງບັນຍາກາດເນາະ. ເວົ້າຫຼາຍກໍເລີ່ມໄອເດ້. ດຽວນີ້ເຂົາເຈົ້າກໍເຕັ້ນແອໂຣບິກທຸກມື້ເລີຍ ຢູ່ແຖວທຸ່ງເນາະ. ໜ້າຈະຄົນລະ 10 ພັນ ທີ່ວ່າເຕັ້ນແອໂຣບິກທຸກຄົນ. ແຕ່ກ່ອນນີ້ແມ່ນເທົ່າໃດວະ? ຄັນຈື່ບໍ່ຜິດແມ່ນຫ້າເນາະ ແຕ່ສະໄໝກ່ອນພຸ້ນແຫຼະ ປະມານ 10 ປີກ່ອນ. ແຕ່ດຽວນີ້ລາຄາໜ້າຈະຂຶ້ນ. ດຽວພາທຸກຄົນໄປເບິ່ງໂຊນພຸ້ນກ່ອນ ອີກໂຊນໜຶ່ງເນາະ. ໂຊນນີ້ແຖວທຸ່ງ ແປະອາເມຊອນເນາະ. ຜູ້ໃດມາທ່ຽວກໍຈື່ນີ້ ອາເມຊອນຢູ່ນີ້ ແລ້ວກໍມັນເປັນຈຸດກາງນີ້ເລີຍ ແລ້ວກໍຈະມີທຸ່ງ ອັນນີ້ທຸ່ງຜັກເນາະ ແລ້ວກໍທຸ່ງລາວ. ຝັ່ງແຈໆນີ້ຈະງຽບເຫງົາເນາະ ຝັ່ງພຸ້ນຈະຄຶກຄັກທຸກຄົນ. ນີ້ລົດຊິງນີ້ບໍ່ມີຜູ້ໃດຂີ່ເລີຍ ຄັນລະ 30 ພັນເນາະ ຂີ່ລົດນີ້. ສະໄລເດີກໍມີ ມິດເນາະ. ເຂົາເຈົ້າຈະນອນຢູ່ນີ້ເນາະທຸກຄົນ. ຜູ້ໃດເບິ່ງຄລິບເກົ່າກົບຊ່ວງນ້ຳຖ້ວມ ເຂົາເຈົ້າຈະຂົນເຄື່ອງຂຶ້ນມາເນາະ. ເຂົາເຈົ້ານອນຢູ່ນີ້ເລີຍ ຢູ່ນີ້ເລີຍ ຖືວ່າຢູ່ນີ້ເລີຍ. ໂຊນນີ້ກໍເປັນອາຫານທຸກຄົນ ລາຄາກໍຈະສູງໜ້ອຍໜຶ່ງ ມີແຕ່ນັກທ່ອງທ່ຽວຕ້ອງມາກິນ. ແຕ່ສຳລັບກົບເນາະ ອັນນີ້ສຳລັບກົບເນາະ ແນະນຳໃຫ້ໄປກິນຢູ່ສີຫໍມາເດີທຸກຄົນ. ອັນນີ້ມັນບໍ່ຮູ້ຮ້ານໃດຮ້ານແຊບຫຼືບໍ່ແຊບເນາະ ແຕ່ກະມາລອງເບິ່ງກໍໄດ້ເນາະທຸກຄົນ. ແຕ່ສຳລັບຄົນລາວນະ ບໍ່ແມ່ນນັກທ່ອງທ່ຽວ ສ່ວນຫຼາຍກະຈະໄປສີຫອມ. ແຕ່ອັນນີ້ກໍຈະເປັນພວກດາດ ພວກຈຸ່ມ ພວກຫຍັງນີ້ແຫຼະ ມີຄົບແລ້ວນີ້ ລະແວກນີ້ ເຫັນບໍ່? ກໍບໍ່ຕ້ອງເຊື່ອກົບເນາະທຸກຄົນ ອັນນີ້ກໍຄວາມຄິດກົບຊື່ໆ ທີ່ແບບບອກວ່າໄປສີຫອມຫັ້ນນະ ກໍບໍ່ເຄີຍກິນດອກ. ບາງທີລາຄາອາດຈະບໍ່ໄດ້ໂຕນປານນັ້ນເນາະ. ຫຼາຍຮ້ານເລີຍແຫຼະນີ້ ພຸ້ນ ໄປຮອດສຸດພຸ້ນນະ. ງາມເນາະ ຫຼາຍຮ້ານໃຫ້ເລືອກເລີຍເວີຍ. ໂອ້ໂຫ ແລະຜູ້ໃດມາທ່ຽວລາວເນາະ ກົບແນະນຳກອກໆເດີທຸກຄົນ. ມັນມີແອັບເນາະ ອັນນີ້ກໍບໍ່ແມ່ນສະປອນເຊີດອກ ແຕ່ວ່າລົດ ໂອ້ຍ ບໍ່ແມ່ນສະປອນເຊີ ແຕ່ວ່າລົດອັນນີ້ເນາະ ສີສົ້ມນີ້ KOKKOK ກອກໆເນາະ ແອັບເນາະ ຖືກສຸດຢູ່ລາວ. ພັກຢູ່ໃນເມືອງເນາະ ຊິໄປໃສກະເອີ້ນກອກໆໄປ ຖືກກວ່າຖ້າເອີ້ນແທັກຊີເນາະ. ຜູ້ໃດແພນຈະມາລາວເນາະ ນີ້ ອາຫານໝົດນີ້. ຝັ່ງພຸ້ນກໍອາຫານ ແລ້ວກໍມີບຸບເຟຢູ່ຫັ້ນເນາະ ບຸບເຟອັນຊີ້ນດາດທຸກຄົນ ບັບເຟເນາະ ພາສາລາວເອີ້ນບຸບເຟເດ້. ກະປະມານນີ້ແຫຼະທຸກຄົນ. ຄັນຍ່າງລົງໄປຊື່ໆເລີຍກໍຈະເຫັນເຈົ້າຟ້າງຸ່ມນະ ສຸດພຸ້ນແຫຼະ ຮູບປັ້ນເພິ່ນ. ຄັນຍ່າງມາແຕ່ໂຮງແຮມເນາະ ອາມາຣີ ກະບໍ່ໄກດອກທຸກຄົນເດ້ ເຫັນຢູ່ພຸ້ນເນາະ ອາມາຣີ ໃກ້ໆນັ້ນ. ຍ່າງລຽບເສັ້ນໂຕນີ້ເລີຍເນາະ ລຽບຂອງລົງໄປ. ຮູບປັ້ນເຈົ້າອະນຸວົງກໍຢູ່ພຸ້ນ. ກໍຮ້ານອາຫານເນາະທຸກຄົນ. ດຽວຊິເຂົ້າໄປພຸ້ນເອົາ. ຫ້ອງນ້ຳກໍມີເນາະ. ຫ້ອງນ້ຳຢູ່ນີ້ຈະເສຍເງິນເດີ້ທຸກຄົນ ໜ້າຈະປະມານ 5000 ຄ່າເຂົ້າເນາະ ແມ່ນບໍ່? 5000 ກີບອີ່ຫຼີເນາະ 5000 ຄັ້ງໜຶ່ງ 5000. ຖືກເທົ່າໃດວະ? ເອົາ ໃຫ້ທຸກຄົນເບິ່ງເລີຍ ລາຄາສ່ຳນີ້ເນາະ 7 ບາດ ໄລ່ເປັນ 8 ບາດ 23 ເຊັນເນາະ. ມັນຂ້າມທາງຍາກເນາະ ລົດກາຍຫຼາຍເດ້. ແຕ່ກ່ອນຕອນເຂົາເຈົ້າປິດທາງຫັ້ນນະ ແລ່ນເສັ້ນນີ້ນີ້ຄັກເດ້ ມັນໂລ່ງເດ້ທຸກຄົນ. ດຽວນີ້ຜູ້ໃດມາແລ່ນກັນຈັກຍາກເນາະ ບໍ່ມີບ່ອນແລ່ນ ຢາກແລ່ນກໍຕ້ອງໄປບຶງທາດຫຼວງຊີ້ນະ. ບຶງທາດຫຼວງມັນບໍ່ມີລົດເນາະ ມັນແລ່ນຄັກກ່ອນ. ນີ້ເປັນສະໜາມເດັກຫຼິ້ນທຸກຄົນ ປະມານນີ້. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍພາທຸກຄົນມາເບິ່ງແຄມຂອງຊ່ວງນີ້ເນາະ ວ່າເປັນຈັ່ງໃດ. ມັນກໍຍັງຄຶກຄັກຄືເກົ່າແຫຼະທຸກຄົນ ກໍມີເຄື່ອງໃຫ້ຊື້ຫຼາຍ ຫຼາຍຢ່າງເລີຍ. ຜູ້ໃດມາທ່ຽວກໍຢ່າລືມເນາະ ຕ້ອງມາແຫຼະ ໂຊນນີ້ເນາະ. ໃຜແພນຈະມາທ່ຽວກະ ກົບແນະນຳອາມາຣີ ເພາະວ່າມັນໃກ້ໆນີ້ ຍ່າງມາໃກ້ໆເລີຍ ອາມາຣີ ຫຼືຊອກຢູ່ໂຊນນີ້ເນາະ ໂຊນອັນສີຫອມທຸກຄົນ. ແລ້ວກໍມາພັກ ແລ້ວກໍຕ້ອງມາເລາະນີ້ເນາະ. ເຈີກັນຄລິບໜ້າທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມເນາະ. ທີ່ສຳຄັນຫ້າມສະກິບໂຄສະນາທຸກຄົນ. ຢາກໃຫ້ກົບເຮັດຫຍັງ ຄອມເມັນມາແດ່ເນາະທຸກຄົນ. ຊ່ວງນີ້ຕັນແຮງ ຄອນເທັນກະບໍ່ຮູ້ຊິຖ່າຍຫຍັງເນາະ. ບາຍບາຍ ເຈີກັນຄລິບໜ້າທຸກຄົນ. ບາຍບາຍ.